ນີ້ຕ່າງ ໃຊ່ເຮີ້ຍ ຈັກແລ້ວ ລາວປິດອ່ອນ. ມາຈັ່ງໃດ ມາກະອັນນັ້ນເນາະ ມາກະທາງນີ້ກະຍັງບໍ່ໄດ້ພ້ອມ ຢູ່ພຸ້ນແລ້ວ. ຟັງຜູ້ດຽວກ່ອນ. ນ້ອງກະແຕໂທຫານ້ອງຕິກມິກ ພີ່ນ້ອງເອີຍ ນ້ອງຕິກມິກເພິ່ນຢາກມາ. ຍັງບໍ່ເລີກໂຮງຮຽນບໍ່ຈັກ. ເຂົ້າໂຮງຮຽນແລ້ວບໍ່ເຈົ້າພໍ່? ເຂົ້າເດ້. ໂອ້ ເລີກແລ້ວ 4 ໂມງ. ຢູ່ພີ້ປິດ ຢູ່ພຸ້ນເຂົ້າເດ້. ບໍ່ຕິດ ບໍ່ຕິດ ບໍ່ຕິດ. ອໍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ໂຕ ພີ່ນ້ອງເອີຍ ເຂົ້າມາບ້ານນ້ອງກະແຕມານີ້ ເປີດພາບຂຶ້ນ ຝົນຕົກຖະຫຼົ່ມ ໂອ້ໂຫ ນ້ຳລົງໂຈກໆຢູ່. ອໍ ໂອ້ ທາງນ້ອງແຕກັບຜົວກໍຫຍອກກັນສະອິກສະອ້ອຍຢູ່ ພີ່ນ້ອງເອີຍ. ຝົນພັດຕົກ ໄດ້ເຮືອນງາມຢູ່ແລ້ວພັດ ໂອ້ຍ ອັນນີ້ພົບກັນລະບາດນີ້ ເປັນວໍ້ບໍ່ລະ? ອ້າວ ສະບາຍດີ. ອ້າວ ຝົນ ຮະ ໃສ່ເສື້ອໄປໄດ້ລະ. ພາກັນຫົວຫຍັງຫັ້ນນະ? ໃສ່ເສື້ອຜິດສູດບໍ່? ຝົນຕົກແລ້ວໄປເປັ້ງນ້ຳໃສ່ປາໄປ. ໄປໃສ່ເສື້ອ ຫຼືບໍ່ເປັ້ງວະ? ເຕັມກ່ອນວະ? ໄປນຳນິດ. ອໍ ຕໍ່ເຂົ້າມາບ້ານນ້ອງແຕ ບັດຝົນຕົກມື້ນີ້ເນາະ. ເຈົ້າເອົາຝົນມານຳ. ຊ່າງເປັນອີ່ຫຼີອັນນີ້ ເຮັດໃດຂ້ອຍຊິເມືອໄດ້ບາດນີ້. ໂອ້ຍ ເຈົ້າຂີ່ລົດຈັກມາເນາະ ເອີ ໄດ້ ເຈົ້າຈັ່ງຊິເມືອໄດ້. ອ້າວ ທາງມັນມື່ນ ທາງມັນມື່ນໄດ໋. ເປັນໃດນ້ອງແຕ ທ້ອງໃຫຍ່ແລ້ວ ຝາກທ້ອງແລ້ວບໍ່? ມື້ອື່ນນີ້ແຫຼະ. ຮະ? ມື້ອື່ນນີ້ ມື້ອື່ນ. ຂ້ອຍຊິຢືມເງິນນຳເຈົ້າມື້ນີ້. ໂອ້ຍ ເວົ້າໄປລະ ອ້າຍຊິເອົາເງິນມາແຕ່ໃສ? ມື້ອື່ນຊິໄປຝາກທ້ອງ. ແມ່ນ. ຂີ່ລົດຫຍັງລະໄປ? ສອງຂາ. ຮະ? ບໍ່ມີລົດ. ຂີ່ລົດສອງຂາບໍ່ໄດ້ ເວົ້າຈັບເຈືອໜຶ່ງວ່າເຮີ້ຍ. ຍ່າງໄປ. ເອົາ. ອ້າວ ຊິໄປຝາກຢູ່ໃສ ຈັ່ງວ່າຊິຍ່າງເອົາ? ນີ້ແຫຼະ ເມືອງສະຫຼາດ ກະບໍ່ໄກປານໃດ. ວັນເຈົ້າພາລຸຍຕຸກໄປມື້ນັ້ນເດ້ ຝາກຢູ່ນີ້ກໍໄດ້. ຄືວ່າເຂົ້າເຊໂນຢູ່ ຄືບໍ່ໄປຝາກ? ມັນບໍ່ແມ່ນມື້ມັນເດ້ ມື້ນີ້ໄປເຂົ້າໄປຊື້ຫົວອາຫານ. ອໍ ເສຍດາຍລົດຄັນນີ້ມັນຂາຍແລ້ວເນາະ ຊັ້ນໄດ້ຂີ່ໄປຝາກທ້ອງແລ້ວເນາະ. ບໍ່ໄດ້ຂີ່ຄືເກົ່າ ບໍ່ຂາຍ ບໍ່ຂາຍກໍບໍ່ໄດ້ຂີ່ຄືເກົ່າ. ເຮັດແນວໃດບາດນະ ຍ່າງໄປມັນກໍບໍ່ຮອດແລ້ວ. ເພື່ອຊິຮອດເນາະ. ເຮົາກໍ ບໍ່ ຕື່ນແຕ່ຕີ 5 ຈະອອງຂ້ອຍ ໂດ ໂດ ບອກແມ່ນ້ອງແຕເຕີມໃຫ້ຂ້ອຍ ນຶກວ່ານ້ຳມັນ ຂ້ອຍຊິມາພາໄປນີ້ ຂ້ອຍອຸກແຮງ. ຂ້ອຍກໍຄືກັນໄດ໋. ແມ່ນບໍ່? ນ້ຳຢູ່ນ້ຳກິນເບິດ ກັບນັ່ງເຈົ້າໄວ້ພີ້. ເວົ້າຫຍອກເພິ່ນເດີ ອັນນີ້ກໍໄດ້. ໂອ້ຍ ເມື່ອຍນຳ ບໍ່ມີລົດມີລາງນີ້ແຫຼະ. ນ້ຳກິນເບິດ ເບິດ ບໍ່ໄດ້ໄປຊື້ເລີຍ. ແມ່ນ. ກິນນ້ຳຝົນເດີເຈົ້າເດີ. ເຈັບທ້ອງໄດ້ກິນ. ຮະ? ເຈັບທ້ອງ. ຫຍັບຂຶ້ນເລີຍ. ຮະ? ໂທ້. ໂອ້ຍ ມັນຕົກນະ. ຮະ? ຕົກນະ. ນະ ນັ່ງລຸ່ມສຸດເລີຍ. ນັ້ນແຫຼະ ພວກເຈົ້າເຮັດຫົວຄັນໄດຖີ່ໂພດ ມັນກໍຕັ້ງບໍ່ໄດ້. ຄັກເນາະ ຂຶ້ນ. ຕົກ ຕົກໃດ? ນີ້ເຈົ້າປ້າວາງນີ້ ນີ້ ນີ້ ນີ້. ກໍເຈົ້າຢາກໄດ້ເຄື່ອງໃໝ່ເຈົ້າເຮັດ. ອັນນັ້ນບໍ່ ບໍ່ໃຫ້ຕັ້ງເນາະ. ເອົາລົງ ເອົາລົງ ໃຫ້ຖືເອົາແບບນີ້ບໍ່? ຖືເອົາ. ມື້ແລງນີ້ຊິຈັດການຫຍັງກິນເຂົ້ານີ້? ປີ້ງປາດຸກອີກບໍ່? ປີ້ງປາດຸກ ຕຳກິນເບິດລະ. ໝາກຖົ່ວຕຳກິນເບິດລະ. ໝາກບວບນີ້ຍັງບໍ່ເປັນ ໝາກບວບນີ້ ຍັງ. ໝາກຍອດງາມໄດ໋. ໝາກຖົ່ວງັນເນາະ ໝາກບວບງັນ. ຂ້ອຍຢ້ານຢູ່ ຢ້ານຍັງກ່ຽວເຂົ້າພຸ້ນແລ້ວມັນເປັນ. ເອົ້າ ໝາກບວບງັນແນວມັນໃດ໋. ແມ່ນ ກໍຄືເຂົ້າງັນເຂົ້າດໍນີ້ເນາະ. ຕັ້ງແຕ່ທາຍັງຄູ່ມື້ນີ້ໜ້າຂາວແທ້ນີ້. ຮັບປະກັນເຮີ້ຍ. ບໍ່ມີຫຍັງ. ບໍ່ໄດ້ທາຫຍັງ. ແມ່ນ. ສະແດງວ່າ ຢ່າເຈັບໄຂ້ໄດ້ປ່ວຍແລ້ວບໍ່? ມັນກະໄຄແດ່. ບາດນີ້ກະສອງສາມມື້ກະເປັນເທື່ອໜຶ່ງ. ບໍ່ຄືຕອນນັ້ນເປັນຄູ່ມື້. ບໍ່ຄືຕອນນັ້ນມັນເປັນຄູ່ມື້ ຄູ່ມື້ເລີຍ. ແມ່ນແຫຼະ ເຮົາທ້ອງໃຫຍ່ຂຶ້ນມັນກະແນວນີ້ລະ. ອີ່ຫຍັງອີ່ຫຍັງກະ ບໍ່ວ່າໄດ້ເປັນຄືກັນ. ເຮີມ ເພິ່ນໄອນະ. ຢ້ານຂ້ອຍເປັນຄືນ້ອງເດ້ງບໍ່? ຂ້ອຍກັບບຸນແດ່ ບໍ່ບອດ ງົວເຂົ້າມາເຕັມເບິດ ມັນບໍ່ກິນກົກບັກມ່ວງຂ້ອຍ. ງົວ ກົກມ່ວງຂ້ອຍບໍ່ໄດ້ມີ. ຊິບູຊິບາງຢູ່ບໍ່ເບິດ. ຊື້ມາໄດ້ຊະ. ເຍົາງົວກິນເບິດລະ. ບໍ່ເກີດເລີຍບໍ່? ຂ້ອຍບຸນແດ່ ຢືນຢູ່ນີ້ກໍກິນແຕ່ຫຍ້າ ໃຄແນ່ແຕ່ວ່າບໍ່ກັດບໍ່ຕອມ. ໄປໃສຈັ່ງວ່າໃຫ້ງົວເຂົ້າ? ເມື່ອຍ ມື້ນັ້ນນອນໃນເຮືອນນີ້ແຫຼະ. ເອີ ລະບໍ່ໄດ້ອັດປະຕູ. ອັດ ແຕ່ວ່າບໍ່ຄິງມັນເຂົ້າມາ. ອັດແລ້ວຄິງເຂົ້າມາຫຼິ້ນ. ໂອ້ ມັນອອກມັນກໍບໍ່ອັດບາດນີ້ກະ. ຕ້ອງໃຫ້ອັນນັ້ນເນາະ ໃຫ້ອັດລະບາດນີ້. ໃສ່ກຸນແຈແລ້ວບາດນີ້ ບໍ່ແມ່ນວ່າບໍ່ຢາກໃຫ້ເຂົ້າດອກ ແຕ່ວ່າເຂົ້າມາກະຄວນອັດໃຫ້ກັນແດ່ ເພາະວ່າແຖວນີ້ເພິ່ນປ່ອຍຢູ່ແລ້ວ ງົວ ເພາະວ່າມັນມີຮົ້ວບໍ່ເຕັມ ລົງນາບໍ່ໄດ້ ມັນມີແຕ່ເຂົ້າສວນອ້ອຍວ່າງ ເຂົາບໍ່ໄດ້ເຮັດ. ເຈົ້າເດ້ ຕອນແລງໄດ້ຫຍັງກິນ? ອ້າຍບໍ່? ບໍ່ມີແນວກິນຫຼາຍມື້ລະ. ໄປຂຸດຈິຫຼໍ່ນະ ບ່າວບອດ ມັນແດດ. ຢາກໄປຂຸດຈິຫຼໍ່ນະ ທາງວຽງນະ. ພໍໄດ້ 50 ພັນນີ້ໄປຝາກທ້ອງເພິ່ນ. ໃຈເຢັນໆ ຂຸດຈິຫຼໍ່ແນວໃດ ມື້ອື່ນຊິພາຊ່າງວຽງມາຕັ້ງເສົາເຮືອນເສົາເທືອງນີ້ ຊິຊື້ປາດຸກນຳຢູ່. ໂອ້ຍ ຈ້າມກິນກັບຕຳບັກຫຸ່ງ ແມ່ກົງວາລີເພິ່ນແຮ່ງວ່າຊິຊື້ຢູ່ ໄດ້ຍິນເພິ່ນເວົ້າ. ຕຳໝາກຖົ່ວເດີ ເຂົ້າກັນ. ປີ້ງປາດຸກ ເອົາໄມ້ສຽບ ຕຳແຈ່ວໝາກພິກດິບ ເບິດເທົ່ານັ້ນ ແຊບສຸດເນາະ. ເອົາອັນນັ້ນບໍ່? ເອົາແບບນັ້ນແຫຼະ ແຊບກວ່າໝູ່ໃນໂລກ ຂ້ອຍວ່າ. ໂລເທົ່າໃດລະຊິຂາຍນະ? ມັນຂາຍໃນໂບດໂລ 50 ໂອ້ ເດ້ ຈະຕົກໃຈເບິດ. ຕົກໃຈຫຍັງ? ແພງ. ມັນກໍຊ່ຳນັ້ນແລ້ວ ປາດຸກ 40 ນີ້ກໍພໍກິນນະ. ຊິຂາຍໃຫ້ເທົ່າໃດ ໂລເທົ່າໃດມື້ອື່ນນີ້? ສີ່ຫ້າເນາະ. ເອີ ຮະ? ບໍ່ ແປວ່າເພິ່ນ 50 ເຮົາກໍສີ່ຫ້າ ເຮົາກໍເອົາຫຼຸດຈາກເພິ່ນ 5000. ອໍ ຈັບໃຫ້ລະປີ້ງໃຫ້ພ້ອມໄດ້ບໍ່ແມ່ນນະ? ໄດ້. ຈັບພ້ອມ ປີ້ງພ້ອມ ໃຫ້ເຈົ້າພ້ອມ. ເອີ ເຮົາຊິມາປີ້ງຢູ່ນີ້ ກິນນຳກັນພ້ອມ. ຊື້ແລ້ວກໍໄດ້. ນີ້ເຮົາຊິເອົາມາປີ້ງຢູ່ນີ້ ມັນຈັ່ງ ຕຳແຈ່ວພິກດິບ ນວດໃສ່ຜັກບົ່ວຄັກ ປາດເຕີ ຈ້ຳຄຳຊິໃຫຍ່ ອ້າປາກຊິກວ້າງໆເນາະ ອ້າກວ້າງລະດຶກຄືນຫຼັງແຮງໆ ຄືຊິບໍ່ໄດ້ກິນເນາະ ແບບນະ. ບໍ່ແລ້ວ ອ້າກວ້າງກັບປ້ອນກັບປາກຫັ້ນລະ ມັນຈັ່ງແຊບເນາະ. ຂ້ອຍເວົ້າຫຍອກຊື່ໆ ແທ້ຈິງໃຜຊິໄປດຶກຄືນຫຼັງ. ບ່າວບອດໄອຕາຈົນແດງ. ໄອ ອ້າຍກໍບໍ່ໄດ້ໄອແຮງຄູ່ມື້ນີ້ ເບິ່ງນັ່ງກ່ອນ ພີ່ນ້ອງເອີຍ. ນັ້ນແຫຼະ ສະບາຍດີເດີ. ມື້ນີ້ກໍມີໂອກາດ ພີ່ນ້ອງເອີຍ ເຂົ້າມາຢ້ຽມຢາມທາງບ້ານນ້ອງກະແຕ ກໍຄືມາເບິ່ງແຮ່ເບິ່ງຊາຍສາວເທືອງ ລະມາຮອດບໍ່ ຫຼືວ່າຈັ່ງໃດ ພາບ່າວໂອລິເຂົ້າມາ. ມາພັດເອົາຝົນມານຳໄດ໋ FC ເອີຍ ບັດນີ້ ມາຮອດພັດຝົນຕົກ ພີ່ນ້ອງເອີຍ. ມາເຫັນນ້ອງໆເພິ່ນ ມາເຫັນນ້ອງໆເພິ່ນກໍໜ້າຕາສົດຊື່ນ ພີ່ນ້ອງເອີຍ ຕຸ້ຍຕຶງຕັງ ແຕ່ລະຄົນກໍຖືວ່າໂອເຄ ບໍ່ຈ່ອຍບໍ່ຜອມຄືຕອນນັ້ນ ໜ້າກໍບໍ່ຕຶງຄຽດປານໃດເນາະ. ແຕ່ເກົ່າ ໂອ້ ຄຽດໜ້າດຳກ້ຳແຫຼ້ເດ້ ເມຍເຈົ້າເນາະ. ເມຍໄດ້ເອື້ອຍ. ຮະ? ເຮົາເອື້ອຍ ນ້ອງ ເຮົາເອື້ອຍ. ແມ່ນບໍ່? ເຈົ້ານ້ອງ. ເຈົ້າຈັກປີ? ເອົ້າ ອ້າຍກໍ 23 ປີນີ້ບໍ? 24 ບໍ? 23 ເຮີ້ຍ ຂ້ອຍ ລາວ ສາມຂົວບຂ້ອຍນະ ລາວເອົາແລ້ວແບບ ເອີຍ ລອງຍ່າງ 24 ປີ 24 ປີຈັກເທື່ອ? ສອງ ດຽວແຫຼະ 24 ປີກໍເບິ່ງວ່າ ໜຸ່ມຜອມຫຼໍ່ຟຽວແລ້ວວ່າ. ເອີ ຄືນນີ້ຜ່ານເລກຫຍັງ? ຄືນນີ້ບໍ? ເລົ່າໂລດໃຫ້ FC ຟັງ. ມື້ນັ້ນຫັ້ນນາ ໝູເດ້ງມາບອກເລກແທ້ ເອົາບໍ່ເປັນ. ນຸ່ງເສື້ອສີແດງ ເພິ່ນເວົ້ານະ. ຂີ່ຫຼັງເຈົ້າ ເຈົ້າຫັ້ນໃສ່ເສື້ອລາຍໆ ໄປຊີ້ແຫຼະ ຄົນຫັ້ນຫຼາຍຍ່າງມາ ແຕ່ວ່າເຈົ້າແລ່ນເຮັດຄືມາ ແຕ່ວ່າຂ້ອຍໄປໃສ່ເອົາຕົວແດງ ຂ້ອຍກວ້າງຊາ ຂ້ອຍກໍບໍ່ໄດ້ເອົາ ເຈົ້າວ່າໂດດຄຶກໆ ມາ. ແລ້ວມື້ນີ້ເດ້ຊະ ເລົ່າໃຫ້ຟັງ. ຄືນນີ້ອອກຕົວນີ້ ຄືນນີ້ເນາະ. ເອົາ ພີ່ນ້ອງ ຝົນກໍພັດແຮງໆ ສຽງກໍຊິດັງລະບາດນີ້ເນາະ. ແຄ່ນັ້ນແຫຼະ ຄົນມີໄມ ພີ່ນ້ອງເອີຍ. ແຕ່ວ່ານີ້ຄົນມີໄມເວົ້າໃດກໍໄດ້. ມັນເວົ້າແນວໃດກໍໄດ້ ບາດມັນຊິຕັດສຽງລົບກວນອອກ. ເລົ່າໄດ້ບໍ່? ຂ້ອຍຢາກຖາມຄືນອີກເລື່ອງໜຶ່ງ ເລົ່າຄວາມຈິງຫັ້ນນະ ຂາຍມື້ໃດລົດນະ? ມື້ ມື້ຊືນວານນີ້. ມື້ຊືນວານນີ້ບໍ່? ເອີ ມື້ຊືນວານນີ້ ມື້ວານນີ້ເຮົາເມືອເດ້. ເອີ ມື້ຊືນວານ ມື້ຊືນວານ ມື້ວັນທີ 21 ແມ່ນບໍ່ເຮີ້ຍ? 21 ແລ້ວເນາະ. ຫາກໍຂາຍໄດ້ ມື້ນີ້ວັນທີ 24 21 24 ຊະບໍ່ມື້ນີ້? ນີ້ ເທົ່າໃດຊະ? ແມ່ນຊະບໍ່? ເບິ່ງ ຊິເບິ່ງນີ້ 23 ແມ່ນບໍ່? ນີ້ ໂອ້ ໂອ້ຍ 23 ຕົກໃຈເລີຍວ່າເຮົາຫຼົງມື້. ໄປໄດ້ກໍຍັງສອງມື້ ບໍ່ໄດ້ຂີ່ບາດນີ້ ຍ່າງ. ກໍປົກກະຕິກໍຍ່າງຕະຫຼອດເນາະ. ອັນນີ້ກໍເວົ້າຄວາມຈິງ ກໍບໍ່ແມ່ນວ່າບໍ່ເຄີຍຂີ່ ເຄີຍເທື່ອໜຶ່ງແລ້ວກໍເລີຍຫຼາບເລີຍ ກໍເລີຍບໍ່ໄດ້ຂີ່. ເອົາ ເອີ ບ່າວບອດ ເຈົ້າຢ່າຟ້າວເມືອເດີ ໃຫ້ນ້ຳເຮົາເຄິ່ງໜອງປາກ່ອນຈັ່ງເມືອ ຢ້ານເຈົ້າເອົາຝົນເມືອນຳ. ແປກມາລະຕົກໂລດເນາະ. ບໍ່ ໃຜແນ່ ມັນບໍ່ເຫັນເຈົ້າລ້າງລົດຫາເບິ່ງແນ່ລົດເຈົ້ານະ. ບໍ່ ໃຜແນ່ລະ ເຂົາມາສົ່ງແຮ່ສົ່ງຊາຍໄດ້ເນາະ ແຕ່ບັນຫາລົດຂ້ອຍຕິຊິອອກໄດ້ບໍ່ບາດນີ້. ໂຍ ໄລ່ ກໍຢາກໝື່ນນັ້ນແຫຼະ ໝື່ນນະ. ໂຍຊ່ອຍກັນເດີ ໂຍຊ່ອຍກັນ ກູວາງອັນນັ້ນເດ້ ເຮືອນລຸງມືດນະບໍ່? ແມ່ນໆ ຢູ່ ວາງສຸດນະ ໝ່ອງຫຼຸມໃຫຍ່ໆນະ. ເອີ ຢູ່ຫັ້ນແຫຼະ ທອດກ້ວຍສູ່ກິນດີກວ່າ ມາແຕ່ລະມື້ນະ. ຊື້ກ້ວຍມາເດີ ເຮົາຊິທອດໃຫ້ກິນ. ໃຫ້ຊື້ກ້ວຍບໍ່? ເອົາໂຕເພີ່ມເດີ ບ່າວບອດ. ບາດນີ້ຊິພາກັນຫວນມາທາງນີ້ເດ້ບາດນີ້. ຊື້ກ້ວຍມາແລ້ວກໍເອົາມີດສອງຄົມ. ຮະ? ຕົ້ມນ້ຳຝົນກິນບໍ່? ໂຕນີ້ຮະ? ອ້າວ ຕົ້ມນ້ຳຝົນກິນນະບໍ່? ເອີ ໄປຕົ້ມເອົາໃນຮາງລີນມັນສະອາດຢູ່ ຄັນມັນຕົກເຫິງປານນີ້. ຍິນໃສ່ກັນ. ຝົນຕົກແຮງໆແທ້ໆ ພີ່ນ້ອງເອີຍ. ໄມ່ ມັນຊິເຊົາແລ້ວ. ພໍ ນ້ຳໂຈກໆຢູ່ພໍ. ບໍ່ ບ່ອນຖ້ວມແລ້ວ ມັນຊິເຊົາແລ້ວຝົນນີ້. ຖັງ ຄາວດຽວເຕັມເນາະ ຄາວດຽວເຕັມຖັງ. ໄປເບິ່ງກ່ອນ. ເອົາຕົ້ມນ້ຳໄວ້ກິນບໍ່ອາຈານ? ອໍ ແຕ່ສະຫຼາດເວີຍ ສະຫຼາດ ສະຫຼາດ. ຕົ້ມນ້ຳຝົນໄວ້ກິນ. ອໍ ຝົນເຊົາແລ້ວຈັ່ງມາຕົ້ມ ມັນກໍໄດ້ໜ້ອຍແລ້ວນີ້. ໂອ້ຍ ເຕັມ ເຕັມບໍ່? ຄັນວ່າມັນໄຫຼເລີຍເດ້. ມັນເຊົາແລ້ວມັນກໍຈະບໍ່ເຕັມແລ້ວ. ເອີ ຄັນມັນຕົກເຫິງລະຕົ້ມກິນນີ້ໄດ້ ແບບນີ້ມັນລ້າງຫຼັງຄາຄັກລະເນາະ. ເຄີຍຕົ້ມກິນດູຢູ່ບໍ່? ບໍ່ ກິນເທື່ອໜຶ່ງເຈັບທ້ອງ. ອໍ ແລ້ວໄວ້ມາເຂົ້າເດ້ ນ້ຳກອກມັນກໍຂຶ້ນ. ເອີ ໄວ້ວ່າເຂົ້າວ່ານ້ຳ ມາເຂົ້າໄວ້ເຮັດຢູ່ເຮັດກິນ ແກງໜໍ່ໄມ້ຫັ້ນເດ້. ເອີ ມັນສະອາດໄດ໋ເນາະ. ແມ່ນ ຕົ້ມໝີ່ຕົ້ມຫຍັງ. ເລີ່ມໜັກບໍ່? ລ້າງມືໃສ່ນ້ຳບໍ່ດຽວນີ້? ພໍແລ້ວເຮີ້ຍ. ໂອ້ຍ ຕາຍແລ້ວແບບນີ້. ລ້າງມືໃສ່ນ້ຳ ນ້ອງກະແຕ ເຂັມຍັງໃຫຍ່ ເຮັດນ້ຳຕົ້ມບາດ. ຮະ? ຄໍເນາະ ບ່າວບອດ. ຮະ? ຄືຊິຄັນຄໍເນາະ. ໄອນະ. ແມ່ນ ມັນກໍຄັນຄໍແຫຼະ ມັນຈັ່ງໄອ. ຕົກລົງນັ້ນໄດ໋ ນ້ອງແຕ. ທ້ອງໄດ້ 3 ເດືອນບໍ່? 3 ເດືອນແລ້ວ. ເລີ່ມມີ 70 ໂລ ຄັນ 9 ເດືອນເນາະ. ໂອ້ ແມ່ນນັ້ນແຫຼະ. ເມຍຂ້ອຍ 70 ໂລພຸ້ນໃດ໋ 9 ເດືອນ. ເພິ່ນ ລູກອອກມາຈັກໂລຊະ? ລູກອອກມາ 2 ໂລ ລູກນະ. ອັນນີ້ 4 4 ຂີດເລີຍ. ພໍແລ້ວກະເປັນຈັ່ງໃດຄູ່ມື້ນີ້ ຕິດຕໍ່ນ້ອງຕຸກໄດ້ຢູ່ບໍ່? ລົມກັບເພິ່ນຢູ່ບໍ່? ມີຈີລີ ຢູ່ໃຜຢູ່ມັນ. ບໍ່ເຫັນຫຼານເລີຍນະ. ເອົາ ຢູ່ໃຜຢູ່ມັນຊະກ່ອນຊ່ວງນີ້. ແຕ່ວ່າຕິກມິກເດ້? ໂທອັນນະ ໂທຢູ່ເນາະ. ລາວມັກໂທມາຫຼິ້ນນຳຂ້ອຍຢູ່ໄດ໋ ລຸງວັນນະ. ເນາະ ພໍ່ໃຫຍ່ນະ. ຂ້ອຍຢາກມາ ມາເອົາຂ້ອຍແດ່. ລູກນ້ອງຈະເວົ້ານະ. ເອີຍ ເວົ້າສຽງແບບນັ້ນນະ ແມ່ນອີ່ຜົມແດງນະບໍ່? ຜູ້ນ້ອຍເວົ້ານຳເຮົາໄດ້ແມ່ນວ່າຢາກມານະ. ເອີ ຢາກມານຳເອື້ອຍ. ມານຳແມ່. ເອີ້ນແມ່ເດ້. ເອີ້ນເຈົ້າເປັນແມ່. ເອົາແລ້ວ ເອີ້ນແມ່ເດ້. ເພິ່ນຢາກມາເພິ່ນວ່າ. ເຮັດຫຍັງຫັ້ນນະ? ຊິໂທກ່ອນ. ຊິໂທຫານ້ອງບໍ່? ຊິອ່ອນຢູ່ບໍ່ແລະໃນໃສ? ນີ້ຕາມອື່ນນີ້ ຕາມ ໃສເຮີ້ຍ? ຈັກແລ້ວ ລາວປິດອ່ອນ. ມາຈັ່ງໃດ ມາກະອັນນັ້ນເນາະ ມາກະທາງນີ້ກະຍັງບໍ່ໄດ້ພ້ອມ ຢູ່ພຸ້ນແລ້ວ. ຟັງຜູ້ດຽວກ່ອນ. ນ້ອງກະແຕໂທຫານ້ອງຕິກມິກ ພີ່ນ້ອງເອີຍ ນ້ອງຕິກມິກເພິ່ນຢາກມາ. ຍັງບໍ່ເລີກໂຮງຮຽນບໍ່ຈັກ. ເຂົ້າໂຮງຮຽນແລ້ວບໍ່ເຈົ້າພໍ່? ເຂົ້າເດ້. ໂອ້ ເລີກແລ້ວ 4 ໂມງ. ຢູ່ພີ້ປິດ ຢູ່ພຸ້ນເຂົ້າເດ້. ບໍ່ຕິດ ບໍ່ຕິດ ບໍ່ຕິດ. ອໍ ບໍ່ຕິດຊ້ຳ ຝົນຕົກບໍ່ຈັກ ຝົນຕົກກໍລາວປິດອ່ອນຢູ່ໄດ໋ນັ້ນນະ. ປົກກະຕິອັນ ເຂົາເຈົ້າມັກໂທມາກາງຄືນ ແລ້ວກາງເວັນໃຫ້ມາຫຼິ້ນນຳ. ຕອນປະມານ 8 ໂມງເລີຍ 8 ໂມງກາງຄືນ. ປະມານ 8 ໂມງເຊົ້າ. 8 ໂມງ ບໍ່ ຄັນແມ່ນວ່າໂທຕອນເຊົ້າກໍ 6 ໂມງ ເພາະວ່າ 8 ໂມງເພິ່ນໄປໂຮງຮຽນເດ້ 8 ໂມງ 7 ໂມງໄປໂຮງຮຽນ. ຂ້ອຍໃຊ້ໄມ້ກັນສັ່ນນີ້ FC ເບິ່ງນີ້ຄືຊິອັນ ສຳບາຍຫູສຳບາຍຕາເນາະ ມັນບໍ່ສັ່ນເດ້ຫັ້ນເດ້ ສ່ຳຊິແກວ່ງຫາ ແກວ່ງຊ່ຳໃດກໍໄດ້. ແຕ່ວ່າຂ້ອຍນັ່ງບໍ່ໄດ້ ມັນໄດ້ຢືນຈັບຢູ່ຫັ້ນ. ໂທມາບໍ່? ອ້າວ ໃສເດັກນ້ອຍນະ? ເດ້ ໃສ ນີ້ ນີ້ ໃຜຢາກເວົ້ານຳນີ້ ຕິກ ຕິກ ຈັບກ້ອງດູນະ. ແມ່ນ ຄືໂຕປຽກແທ້ເຮີ້ຍ. ນ້ອງເດ້ຊະ? ວ່າເຮົາຊິຈັບເອົາເດີ. ປ້າ ພາກັນອາບນ້ຳປຽກເບິດ. ນີ້ ບ່າວບອດ ນີ້ ບ່າວບອດມານີ້ ລາວວ່າຊິເມືອເອົານີ້. ເດ້ ປີໄປຫາອ້າຍບອດ. ວ້າຍ ຄົນນ້ອຍຢາກມາບໍ່? ນັ້ນເຂີນຫຍັງຫັ້ນນະ? ເອົ້າ ຄືປຽກເບິດຫັ້ນນະ? ອາບນ້ຳ. ໂອ້ ຢ່າຖ່າຍເອົາ ມັນຊິຟັງແຕ່ສຽງຫັ້ນລະຊະ. ຕິກມິກໂທມາ ໂອ້ ແມ່ນ ເປັນນ້ອງເລີຍເດ້. ຢາກມາຫຼິ້ນນຳນ້ອງແຕ່ ເຮົາວ່າ ມື້ອື່ນເດີ ບໍ່ມີຜັກອີ່ຕູ່ໄດ໋. ອາບໄວໆ ນ້ຳນະ ອາບໄວໆ ແລ້ວໄປປ່ຽນເຄື່ອງ. ຫານິໄສດີ. ນັ້ນເດ້ ຄຸຍກັບນ້ອງຕິກມິກ ເພິ່ນວ່າຢາກມາຫຼິ້ນ. ຢາກມາອີກລະ ແນວເຂົາເວົ້າຄູ່ເທື່ອເນາະ. ເອີ ກໍຢາກມາເລີຍວ່າ. ໂດຍ ສະບາຍດີ. ໃຊ່ວ່າຊິໃຫ້ແຕ່ອ້າຍຖ່າຍຄລິບດຽວແລ້ວວ່າຊິເມືອ. ວ່າອ້າຍຖ່າຍບໍ່ຈົບຄລິບເດ້. ແມ່ນ ບໍ່ຈົບຄລິບເດ້ ຝົນຕົກເນາະ. ຝົນຕົກແຮງເນາະ. ໄວ້ອາບນ້ຳແລ້ວໄປປ່ຽນເຄື່ອງຫະ. ໂອ້ ອ້ວນແທ້ພີ່ນ້ອງ ສອງເອື້ອຍນ້ອງ ສອງເອື້ອຍນ້ອງເອີຍ. ນີ້ພໍ່ບອຍ. ເອີ້ນພໍ່ເບິດບໍ່ດຽວນີ້? ພໍ່ບອຍ. ໂດຍ ລາວເວົ້າມີສຳນຽງ. ບໍ່ແມ່ນພໍ່ບອຍ ຕູ້ບອຍ ຕູ້ບອຍ. ລາວເວົ້າມີສຳນຽງດຽວນີ້ເນາະ ສຸພາບສຽງມ່ວນ. ເປີດໄດ້ໄໝກ້ອງນະ ປິດຍັງກ້ອງນະ? ມັນແພງ ນີ້ກໍຍັງ 170,000 170,000 ໄດ້ໃຫຍ່ກວ່ານີ້ເນາະ ທີ່ວ່າເນາະ. ຂ້ອຍວ່າແຕ່ວ່າມັນທົນ ມັນເກັບອາກາດໄດ້ດີ ມັນແພງ ບໍ່ເປື່ອຍງ່າຍ. ແຕ່ກະຕິເຮົາຄາວດຽວໜຶ່ງ ແລ້ວກໍຢາກໄດ້ຕັ້ງ 200,000 300,000 ພຸ້ນແຫຼະ ມັນ ພໍແລ້ວ ດຽວນີ້ກໍຍັງເຕັມຢູ່. 5,000 ນະເຕັມໄດ້ນຳກ້ອນ ແມ່ນຫາຊື້ຢູ່ໂຮງງານ. ເອີ ໄດ້ຫຼາຍຟອງຢູ່. ແມ່ນ. ຊື້ຫຍັງ? ບໍ່ໃຫ້ ຈະໄດ້ປາເຈົ້າຕາຍໄປແລ້ວພໍ່. ອີຫຍັງເກາະ? ຍັງຢູ່ ຍັງປະມານ 100 ປາຍນີ້ແຫຼະ. ເດີ ຈົ່ງໄວ້ເດີ ລ້ຽງໃຫຍ່ ເວລາອ້າຍມາເຮັດເຮືອນເຈົ້າເທື່ອນີ້ ອ້າຍຊິເອົາໄປປີ້ງເນາະ. ບໍ່ແລ້ວ ມາມື້ອື່ນນີ້ໄດ໋. ເຊົາແລ້ວ. ນີ້ປານ ຕຳແຈ່ວໝາກພິກດິບ ແລ້ວຍ່າງຄັກໆ ໂອ້ຍ ແຊບແຮງ. ອັນນັ້ນບໍ່ຈັກ. ເອົາ ກະມື້ອື່ນກະມາເບິ່ງ. ແຊບແຮງເດ້ ມັນ ຄັນມັນໃຫຍ່ສ່ຳໂປຣຕີນລະກິນໄດ້. ມັນ ໃຫຍ່ກວ່າໂປຣຕີນ. ຄັນໃຫຍ່ສ່ຳໂປຣຕີນຈານບອຍນີ້ມັນໃຫຍ່ແຮງ. ຂ້ອຍເດີ ແກງໃສ່ໜໍ່ໄມ້ ປົ່ນ ປີ້ງກິນຕຳບັກຫຸ່ງ ປີ້ງກິນຕຳບັກຖົ່ວ ແຊບຢູ່ ປົ່ນກິນ ບໍ່ ປີ້ງ ຍ່າງກິນແຈ່ວພິກດິບ ປາດເດີ ອ້າປາກສຽງກວ້າງ. ບໍ່ ຄັນແມ່ນວ່າເຮົາບໍ່ເອົາ ຄັນແມ່ນວ່າເຮົາຊິເອົາມາກິນນະ ເຮົາຢ່າພາເກືອຫົວອາຫານຕອນເຊົ້ານະ. ຈ້ຳແຈ່ວສີເວີເວີ ມັນຄິວຫົວອາຫານ. ຈ້ຳແຈ່ວສີເວີເວີ ຄຸຍຄຳສີໃຫຍ່ ອ້າປາກກວ້າງປ້ອນຄືນຫຼັງ. ແຊບເນາະນ້ອງແຕ ວາງແລ້ວບໍ່ ຫຼືເພິ່ນຍັງໃສ່ເສື້ອບໍ່ແລ້ວ? ຍັງອາບນ້ຳແລ້ວ ແລ້ວອາບນ້ຳນະ. ເອີ ອີໜ້ອຍນີ້ແຫຼະ ໃສ່ຍັງໃສ່ຊຸດ ໃຫຍ່ກວ່ານ້ອງຕຸກເນາະ. ໃສ່ຊຸດ ນ້ອງກະຕິກໃຫຍ່ແລ້ວ ແລ້ວກໍໃຫຍ່ສ່ຳກັນແຕ່ເກົ່າກໍໄດ້ ຕຸກກະຕິກເນາະ. ນອນຕົວໜຶ່ງແລ້ວນອນ ນອນອີກຕົວ ນອນອີກ. ອ້າວ ພີ່ນ້ອງເອີຍ ຄລິບນີ້ກໍຈົບສ່ຳນີ້ແລ້ວຊັ້ນນະ ເນາະ ຝົນກໍຢຸດຕົກແລ້ວ ຮະ ໂອ້ ເອົາເລີຍ ເອົາເລີຍ. ຍັງກ້ອງເກັບເອົາເອງ. ອັນເດ ອ້າວ ຣີວິວເບິ່ງຝົນຕົກນະ ແມ່ນ. ອ້າ